ເປັນຈັ່ງໃດຫຳ ຈຶ່ງໄດ້ພາກັນມາຢູ່ມານອນແບບຊີ້ນະ? ພໍ່ປະກັບແມ່ນະ. ພໍ່ປະກັນກັບແມ່. ແລ້ວເຈົ້າກໍມານຳແມ່ບາດນີ້. ໂດຍ. ແຕ່ເຮືອນຊານເຈົ້າບໍ່ໄດ້ມີບໍ່? ບໍ່. ເຮືອນທີ່ວ່າພໍ່ແມ່ ມີເຮືອນກະຮົ້ວ ເຮືອນນັ້ນ ອັນນີ້ດິນປ້ານີ້ກະ. ອໍ ເຮືອນຕົວນັ້ນກະຮົ້ວ. ໂດຍ. ດິນທີ່ວ່າເຈົ້າຢູ່ນີ້ກະດິນປ້າ. ໂອ້ ມາແລ້ວກະພໍ່ແມ່ກໍບໍ່ໄດ້ມີເຮືອນມີຊານຢູ່. ແຕ່ກ່ອນນະຢູ່ນຳພໍ່ບໍ່? ຢູ່ນຳພໍ່ແຕ່ກ່ອນນະ. ອໍ ແຕ່ກ່ອນນະຢູ່ບ້ານພໍ່. ແຕ່ກ່ອນຢູ່ບ້ານພໍ່ ອັນນີ້ພໍ່ແມ່ເພິ່ນປະຮ້າງກັນຊີ້ບໍ່? ແລ້ວມາຢູ່ບ້ານເຮົາເອງບາດນີ້. ໂດຍ. ເກີດມາແລ້ວເຮົາຢູ່ແບບຊີ້ນະ ຢູ່ແບບບໍ່ມີເຮືອນມີຊານ ຢູ່ຊົນເຊົາໄປແບບຊີ້ ຄິດແນວໃດໃນໃຈເຈົ້ານີ້? ເຮົານະ ເຮົາຢາກມີເຮືອນນະ ມີເຮືອນເປັນຂອງຕົວເອງ ມີດິນເປັນຂອງຕົວເອງ. ໂອ້ ຢາກມີດິນ ຢາກມີເຮືອນ. ໂດຍ. ຮູ້ສຶກນ້ອຍໃຈຢູ່ບໍ່ ທີ່ແບບວ່າຊົນເຊົາແບບຊີ້? ຕັ້ງໃຈໄວ້ຢູ່ບໍ່ວ່າໃຫຍ່ມາແລ້ວຊິຕັ້ງໃຈຫາເງິນເຮັດຄຳເຮັດເຮືອນ? ຕັ້ງໃຈ. ເພາະວ່ານະ ເຮົາໃຫຍ່ຈັກໜ້ອຍ ເຮົາວ່າຊິໄປທຳງານ. ຄືຄວາມຝັນເຈົ້ານະຄືຫຍັງເກາະ? ຢາກມີເຮືອນ. ຢາກມີເຮືອນ ໃຫຍ່ມາແລ້ວຊິໄປຫາເງິນ. ໂດຍ. ໃຫຍ່ມາແລ້ວຊິໄປຫາເງິນມາສ້າງເຮັດເຮືອນເຮັດຊານ. ໂດຍ. ເພື່ອວ່າໄດ້ຢູ່ກັບພໍ່ກັບແມ່ກັບນ້ອງເນາະ. ໂດຍ. ມີແຕ່ຕັ້ງໃຈແທ້ເນາະ ມີແຕ່ວ່າໃຫຍ່ມາແລ້ວກະເປັນຄົນຮູ້ຜູ້ດີ ບໍ່ເຂົ້າໄປຫຍຸ້ງກ່ຽວກັບສິ່ງທີ່ບໍ່ດີເດີຫຳເດີ. ໂດຍ. ແລະ ພາກັນຕັ້ງອົກຕັ້ງໃຈເຮັດ ອັນຖ້າເຮົາມີວຽກມີຫຍັງເຮັດກະໄປ ຮັບຈ້າງຮັບບາຍຫຍັງກະໄປ. 150,000 ເດີ ພາກັນໄປຊື້ກິນເດີ. ຢາກຫຍັງກະພາກັນໄປຊື້ເອົາເດີ. ຊື້ຄົງຊື້ໄຂ່ກະໄດ້ ມາໄວ້ພໍສູ່ກັນກິນເດີ. ໂດຍ. ຕົ້ມມາຕົ້ມຫຍັງກິນເນາະ. ແມ່ນ ທາງນ້ອງເພິ່ນກະຫຼາຍ ຢູ່ກັນຫຼາຍຄົນພີ່ນ້ອງ ສີ່ຄົນເນາະ. ເອົາໄປຊື້ໄຂ່ຊື້ຫຍັງມາໄວ້ກິນເດີ ຕົ້ມກິນເດີຫຳເດີ. ໂດຍ. ເອົາ ໃຫ້ຜູ້ນີ້ເກັບໄວ້ເດີຫຳເດີ. ມີຫຍັງກະຊື້ສູ່ກັນກິນເດີ. ພີ່ນ້ອງເອີຍ ທາງບ່າວກະມີບໍ່ຫຼາຍ. ເອົາ ພີ່ນ້ອງ ມືກະເຕັມພໍມືບາດນີ້ເນາະ. ສະບາຍດີເດີພີ່ນ້ອງເດີເນາະ. ພໍດີມື້ນີ້ຊິໄປຫາອັນເຂດທີ່ມາວານນີ້ພີ່ນ້ອງເອີຍເນາະ. ທີ່ວ່າເຈັດຊີວິດຢູ່ນຳກັນນະເດີ. ອີກຄອບຄົວໜຶ່ງ ເຮົາກະບໍ່ຮູ້ອັນປານໃດ ຍັງບໍ່ທັນໄດ້ເຫັນເພິ່ນ ນ້ອງເພິ່ນເມື່ອວານນີ້ສາມຄົນນະ ເພິ່ນໄປດຳນາ. ຫາກບໍ່ຮູ້ວ່າເພິ່ນຊິໄດ້ພົບເພິ່ນບໍ່ມື້ນີ້. ບໍ່ຮູ້ວ່າຊິໄດ້ພົບເພິ່ນບໍ່ມື້ນີ້. ຢູ່ຢູ່ບໍ່ເນາະ? ວ່າແຕ່ຫົວລາວກະໄປເປີດ ຍາກອີ່ຫຼີເດ້. ໂອ້ ອຶບ ອໍ ໂທ້ ຢູ່ຢູ່ບໍ່ເນາະ ເນາະ? ກ່ອນເດີພີ່ນ້ອງເອີຍ. ເອົາ ຢູ່ຢູ່ບໍ່ເນາະ? ເພິ່ນບໍ່ຈັກເນາະ. ຫຶ? ເຫັນແຕ່ເກີບເວີຍ. ມີຢູ່ ມີຢູ່ ມື້ນີ້ນະ ມີນ້ຳມີຫຍັງນະ. ຈະວ່າລີ້ຈັກ ວ່າດີຕິ. ເຫັນແຕ່ເກີບນ້ອງໆເພິ່ນເດ້ນີ້ພີ່ນ້ອງເອີຍ. ຍັງກະມີນ້ຳມີຫຍັງຢູ່ເນາະ. ເພິ່ນພາກັນຢູ່ ໂທລະສັບກະມີນະ. ດຽວໄປເບິ່ງພຸ້ນກະໄດ້ ຜູ້ເຮືອນເພິ່ນພຸ້ນແຫຼະເນາະ. ຮະ? ມີສຽງງົວ. ອໍ ໂທ້ ສະພາບຂອງພາກັນນອນເນາະ. ໂຫດອີ່ຫຼີເນາະ ພາກັນນອນຢູ່ແບບຊີ້ເລີຍ. ນອນກັນແບບນີ້ແຫຼະ. ຄືເຫັນແວບໆຢູ່ນະ ເຂົ້າມາຊີ້ ມີຄົນຢູ່ຢູ່ບໍ່ເນາະບາດນີ້. ເພິ່ນກໍນອນຢູ່ນີ້ດີໄດ໋ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ມີຄົນຢູ່ບໍ່? ສະບາຍດີ ສະບາຍດີ ຫຼືວ່າຢູ່ຝັ່ງນັ້ນບໍ່? ອາບນ້ຳບໍ່? ຮະ ຫຼືວ່າເພິ່ນອາບນ້ຳບໍ່ເນາະ? ຢູ່ຝັ່ງນັ້ນແຫຼະ. ມີບໍ່ ພີ່ນ້ອງເອີຍ? ວານນີ້ກໍເພິ່ນກໍວ່າຈິດເພິ່ນຢູ່ຈົນຄ່ຳເນາະ. ສະບາຍດີ. ບໍ່ມີຄົນຢູ່ຈັກ ຮະ ປັ່ນໄຟຢູ່ ຕົ້ມໝໍ້ຢູ່ນະ. ເອົ້າ ຢູ່ຕົວນີ້ ນຶກວ່າບໍ່ຢູ່. ແມ່ເຈົ້າບໍ່ຢູ່ ແມ່ເຈົ້າໄປໃສຫຳ? ເມືອບ້ານ ເມືອບ້ານ. ເຈົ້າຢູ່ກັບໃຜຊະ? ຢູ່ກັບໝູ່ ຢູ່ກັບໝູ່ ກັບອ້າຍນ້ອງ. ໂອ້ ເຮັດຫຍັງນະ? ຕົ້ມໝີ່ ຕົ້ມໝີ່ ຕົ້ມໝີ່ໜ້ອຍໜຶ່ງ. ເອີ ຕົ້ມໝີ່ ພີ່ນ້ອງເອີຍເນາະ ວ່າ ພາກັນຕົ້ມໝີ່. ໂດຍ ໂອ້ ແມ່ເຈົ້າບໍ່ຢູ່. ເອີ ເພິ່ນເມືອບ້ານ ເພິ່ນເມືອບ້ານ. ເຈົ້າບໍ່ໄດ້ໄປດຳນາບໍ່ມື້ນີ້? ບໍ່ ບໍ່ໄດ້ໄປ. ປາດໂທ້ ພີ່ນ້ອງເອີຍ ຄວັນ ຈັກຫໍ່ນີ້? ຫໍ່ດຽວກິນໄປ. ເອີ ກິນພ້ອມ ແລ້ວມັນເຫຼືອນັ້ນ ຫໍ່ໜຶ່ງເນາະ. ເອີ ເຈົ້າຢູ່ກັບໝູ່ ບັດຜູ້ອັນວ່າ ທີ່ວ່າຢູ່ສາມຄົນນັ້ນແຫຼະເນາະ? ຢູ່ບ້ານຕາດນັ້ນນະ ຢູ່ບ້ານຕາດ. ເອີ ເອົາ ແຍກກັນຢູ່ບໍ່ ຫຼືວ່າແນວໃດ? ແຍກກັນຢູ່ບໍ່? ໃຜ? ບໍ່ ແຍກກັນຢູ່ບໍ່ວະ? ເຈົ້ານອນຢູ່ໃສເຈົ້ານະ? ເຈົ້ານອນຢູ່ນີ້. ເອົາໃຜ ອັນຜູ້ໜຶ່ງ ອີກຜູ້ໜຶ່ງນອນຢູ່ພຸ້ນບໍ່? ນອນສາມຄົນຢູ່ພຸ້ນນະ. ເອີ ເຈົ້ານອນຢູ່ນີ້ເຈົ້ານະ. ເອີ ພີ່ນ້ອງເອີຍ ພາກັນນອນຢູ່ນີ້ເນາະ. ໃສໝູ່ເພິ່ນນະ? ໂອ້ ຢູ່ພີ້. ໝູ່ເຈົ້າເບິດບໍ່ ຫຼືວ່າໄດ້ນີ້ນະ? ບໍ່ ແມ່ນແຕ່ຜູ້ນີ້ໝູ່ ອ້າຍ. ເອີ ເບິ່ງ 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 ມາ ມາ ມາພີ້ ກຳລັງກິນໝີ່. ປາໂຕ ພາກັນມາແຕ່ໃສນີ້? ສະບາຍດີ. ສະບາຍດີ. ໂດຍ ໂອ້ ເຮັດຫຍັງວະນີ້ ເປັນຫຍັງວະນີ້? ບໍ່ຢາກເຂົ້າກ້ອງບໍ່? ບໍ່. ໂອ້ຍ ເອີ ອັນ ບໍ່ໄດ້ແມ່ນອັນເປັນພີ່ນ້ອງກັນບໍ່ກັບເພິ່ນ? ບໍ່. ເປັນໝູ່ ເຈົ້າເປັນໝູ່ບໍ່? ໃສລະ ຜູ້ໃດທີ່ວ່ານອນຢູ່ພຸ້ນສາມຄົນນະ? ເພິ່ນ ຜູ້ໃດ ມີຜູ້ໃດແດ່? ນອນຢູ່ຫັ້ນນະສາມຄົນ. ເອົ້າ ເຈົ້າກໍນອນຢູ່ຫັ້ນຄືກັນ? ແມ່ ເອົ້າ ເມືອບ້ານນີ້. ເອີ ກໍນອນຢູ່ຫັ້ນຄືກັນບາດນີ້. ເອົ້າ ເຮືອນເຈົ້າເດ້ຊະ? ບ້ານຕາດ. ແຕ່ວ່າມານອນຢູ່ນຳກັນ. ມາຮັບຈ້າງ ມາຮັບຈ້າງ. ໂດຍ ດຳນາບໍ່? ເອີ ມື້ນີ້ໄປບໍ່ມື້ນີ້? ບໍ່ ມື້ອື່ນໄປ. ອໍ ມື້ອື່ນເພິ່ນໄປ ມື້ນີ້ບໍ່ໄດ້ໄປ. ໂດຍ. ແມ່ບໍ່ຢູ່ຕິເຮົາ? ແມ່ເມືອບ້ານພໍ່. ເອີ ເມືອບ້ານພໍ່ບໍ່? ບ້ານພໍ່ ຫຼືວ່າບ້ານໃດ? ບ້ານ ບ້ານເອ ບ້ານເອ. ເອີ ໂອ້ຍ ເທັກຊ່ວງເພິ່ນກຳລັງພາກັນກິນເຂົ້າ ພີ່ນ້ອງເອີຍ ເບິ່ງແດ່ ກິນເຂົ້າຕົ້ມໝີ່ນະ. ເອີ ອີ່ມແລ້ວບໍ່? ໃຜອີ່ມແລ້ວ? ແມ່ໝໍນີ້ອີ່ມ. ເອີ ຜູ້ນີ້ກໍອ້າຍຈະບອກ ໃສຄົນທີ່ວ່າຢູ່ນຳກັນສາມຄົນນະ? ຜູ້ນີ້ບໍ່? ຜູ້ນີ້ເນາະ ເອີ ຜູ້ນີ້ເນາະ ກັບເຈົ້ານີ້. ໃຜແດ່ມາຫາເຈົ້າວານນີ້? ຈັກ ຈັກຊື່ ບໍ່ຈັກຊື່ຊ້ຳ. ວານນີ້ມາສາມຄົນ. ມາສາມຄົນບໍ່? ໂດຍ. ເອີ ມາສາມຄົນ ກໍຄືຊິໄວ້ທາງອັນ ບໍ່ຈິດບໍ່ຄຳເນາະ. ເອີ ກຳລັງກິນເຂົ້າ ໃຫ້ເພິ່ນກິນເຂົ້າຊະກ່ອນ. ເອີ ກຳລັງຫິວ ພາກັນຫິວເຂົ້າເນາະ. ໂດຍ. ບໍ່ມີແນວກິນ. ເອີ ເອີ ມາ ໄປ ອັນ ຊັ້ນກໍໄປພຸ້ນກໍໄດ້ເດີ ໄປນັ່ງຢູ່ພຸ້ນເດີ. ໄປ ດຽວໄປຢູ່ພຸ້ນກໍໄດ້ ພີ່ນ້ອງ ໄປໂອ້ລົມກັບນ້ອງເພິ່ນຢູ່ພຸ້ນ ໃຫ້ເພິ່ນກິນເຂົ້າກ່ອນ ຜູ້ໃດອີ່ມແລ້ວກໍມາ. ເອີ ພີ່ນ້ອງເອີຍ ເພິ່ນກໍຢູ່ນີ້ແຫຼະເນາະ. ເຊບໍ່ໄດ້ ອັນນີ້ກໍໄດ້. ໄປ ໄປຖ້າເພິ່ນຢູ່ພຸ້ນແຫຼະ ເອົາໄປກິນເຂົ້າກ່ອນ. ເອົາ ພີ່ນ້ອງເອີຍ ເອົາ ສະບາຍດີເດີຫຳເດີເນາະ. ສະບາຍດີອີກຮອບໜຶ່ງ ພີ່ນ້ອງເອີຍ. ໂທ້ ອັນນີ້ບໍ່ໝ່ອງເຈົ້ານອນນະ? ໂດຍ ອັນນີ້ແຫຼະ. ປາໂທ້ ໃສ່ໄມ້ຍັງບ່າວນີ້. ຮະ ໃສ່ບໍ່ເປັນບໍ່? ນີ້ເດີ ນີ້ເດີ. ໂອເຄ ຢູ່ນີ້ນະ ເຈົ້ານອນກັບໃຜຫຳ? ນອນກັບໝູ່ ແລ້ວກໍນ້ອງໜຶ່ງຄົນ. ນອນກັບໝູ່ ແລ້ວກໍນ້ອງໜຶ່ງຄົນ. ໂດຍ. ໂອ້ ມາ ນອນກັບໝູ່ ແລ້ວກໍນ້ອງໜຶ່ງຄົນ. ໂດຍ. ຮະ ອັນນີ້ຂອງຕ້ອນບໍ່ ຈະດີບໍ່ນີ້? ອັນນີ້ຂອງຕ້ອນເພິ່ນ ເພິ່ນຊື້ມາຕ້ອນ. ຫຍັບໄປອີກຢູ່ຫຳ ວ່າຊິນັ່ງນຳ ມັນຊິບໍ່ຫັກບໍ່ນີ້? ຮະ ໂອ້ ກິນບໍ່ແຮງເດ້ເນາະ. ໂອ້ຍ ຢ້ານຢູ່ເດີພຸ້ນ. ເດີ ນັ່ງຍໍ້ເອົາ. ອໍ ພຸ້ນນະ. ໂທ້ ນອນສາມຄົນຕິຫຳ ຢູ່ນີ້ຕິ? ໂດຍ. ຢູ່ນີ້ເພິ່ນນອນກັນສາມຄົນ ພີ່ນ້ອງເອີຍ. ມີເຈົ້າ ແລ້ວກະກັບນ້ອງ ນ້ອງພູນ ອັນໄປໄທ ແລ້ວກະກັບໝູ່. ໂດຍ. ເອົາ ໝູ່ຄືໄດ້ມານອນຢູ່ນີ້ ໝູ່ເຈົ້າ? ໝູ່ມາຮັບຈ້າງ. ມາຮັບຈ້າງ ແລ້ວເພິ່ນນອນຢູ່ນີ້ເລີຍ. ໄກບໍ່ບ້ານເພິ່ນ? ໄກ ບ້ານຕາດ. ບ້ານຕາດ. ອໍ ບ້ານຕາດ ບ້ານຕາດ ບ້ານຕາດນີ້ ບ້ານຕາດ ໄປທາງຊຸຍພຸ້ນບໍ່? ເຮົາກໍຍັງບໍ່ເຄີຍເມືອ. ບ້ານຕາດໄປທາງຊຸຍພຸ້ນໃດ໋. ຊຸຍບໍ່? ທາງຢູ່ພຸ້ນ. ພີ່ນ້ອງເອີຍ ເພິ່ນພາກັນນອນຢູ່ນີ້ເນາະ. ໂອ້ ເພິ່ນມາຮັບຈ້າງ ຮັບຈ້າງຫຍັງຫຳ? ຈ້າງດຳນາ. ຮັບຈ້າງດຳນາບໍ່? ໂດຍ. ຄືດຳນາແນວນີ້ເພິ່ນໃຫ້ເງິນໄດ້ບໍ່? ຈ່າຍໄດ້ບໍ່? ຈ່າຍເລີຍ. ຈ່າຍເລີຍ. ເພິ່ນ ສະບາຍດີບັກຫຼ້າ. ສະບາຍດີ. ສະບາຍດີເຮົາ. ປ້າ ໂອ້ຍ ເຈັບເດີ. ໂອ້ ໂທ້ ເນາະ ອັນນີ້ທັງໝົດນີ້ນະ ແມ່ນອັນເປັນລູກຂອງອັນເອື້ອຍອັນນາ ເປັນຫຍັງບໍ່ແມ່ເຈົ້າ? ໂດຍ. ເອື້ອຍງຽນເນາະ. ສອງ ຈັກຄົນກໍລູກລາວອະ? ຫ້າຄົນບໍ່ວານນີ້? ຫ້າຄົນ. ໄປນຳແມ່ຜູ້ໜຶ່ງ. ລວມທັງເບິດນະແມ່ນຫ້າຄົນເນາະ. ໂດຍ. ຄົນໃດຄົນກົກນີ້? ຜູ້ນີ້ເນາະ. ຖາມເຈົ້າຊື່ຫຍັງ? ຊື່ງານ. ຊື່ງານ. ໂດຍ. ອາຍຸຈັກປີເຈົ້າ? ອາຍຸ 14. 14 ປີ. ຜູ້ນີ້ເດ້? 10 ປີ. 10 ປີ. ຊື່ຫຍັງເຈົ້າຫຳ? ທ້າວພັດໄຊ. ຮະ? ເພິ່ນໄດ້ໄໝ? ທ້າວພັດໄຊ. ພັດໄຊ. ພາໄຊ. ພາໄຊ. ໂດຍ. ພາໄຊ. ໂອ້ ພາໄຊ. ພາໄຊ ພາໄຊກໍຟັງບໍ່ໄດ້ປານໃດ. ເຈົ້າໄດ້ຫຍັງ? ຊື່ອ້ອຍ. ຊື່ອ້ອຍ. ໂດຍ. ຈັກປີອະ? 14. 14. ຜູ້ນັ້ນເດ້? ອັນ ຊື່ແອນ. ຊື່ແອນ. ໂດຍ. ຈັກປີ? ອໍ ຄືວ່າແຫຼະ ເພິ່ນມີແຝດ. 14 ຄືກັນ. ເປັນແຝດ. ເອົ້າ ແຝດ ກັນ. ເປັນແຝດກັນບໍ່? ໂດຍ. ເອົ້າ ໂອ້ ເປັນແຝດ. ເພິ່ນກໍມີລູກແຝດເດ້. ໃສ່ຄືກັນຢູ່ບໍ່? ເບິ່ງຢູ່ຫາ. ຮະ? ເອົາໝວກຢູ່ຫາ. ນີ້ໜ້າຍາວ. ເອົາ ເປັນແຝດໄດ້ບໍ່ຄືກັນເດ້ນີ້ຫາ. ແມ່ນຢູ່ບໍ່ລະແຝດ? ແມ່ນແຝດ ແຕ່ມັນບໍ່ຄື. ແຝດຢູ່ຫາບໍ່ຄືເນາະ. ແຝດຢູ່ຫາບໍ່ຄື ພີ່ນ້ອງເອີຍເນາະ. ປ້າ ທາງນ້ອງໆເພິ່ນກໍພາກັນນອນຢູ່ນີ້ສາມຄົນ ແລ້ວກໍອີກຜູ້ໜຶ່ງນອນຢູ່ພຸ້ນເນາະ. ໂດຍ. ກັບພໍ່ກັບແມ່ນອນສອງ. ໂດຍ. ແມ່ເພິ່ນຫາກໍເມືອບ້ານນັ້ນ. ແຕ່ກ່ອນເພິ່ນກໍນອນຢູ່ຫັ້ນແມ່ນບໍ່? ໂດຍ. ເປັນຈັ່ງໃດຫຳ ຈຶ່ງໄດ້ພາກັນມາຢູ່ມານອນແບບຊີ້ນະ? ພໍ່ປະກັບແມ່ນະ. ພໍ່ປະກັນກັບແມ່. ແລ້ວເຈົ້າກໍມານຳແມ່ບາດນີ້. ໂດຍ. ແຕ່ເຮືອນຊານເຈົ້າບໍ່ໄດ້ມີບໍ່? ບໍ່. ເຮືອນທີ່ວ່າພໍ່ແມ່ ມີເຮືອນກໍຮົ້ວ ເຮືອນນັ້ນ ນີ້ດິນປ້ານີ້ກໍ. ອໍ ເຮືອນຕົວນັ້ນກໍຮົ້ວ. ໂດຍ. ດິນທີ່ວ່າເຈົ້າຢູ່ນີ້ກໍດິນປ້າ. ໂອ້ ມາແລ້ວກະພໍ່ແມ່ກໍບໍ່ໄດ້ມີເຮືອນມີຊານຢູ່. ໂດຍ. ແຕ່ກ່ອນນະຢູ່ນຳພໍ່ບໍ່? ຢູ່ນຳພໍ່ແຕ່ກ່ອນ. ອໍ ແຕ່ກ່ອນນະຢູ່ບ້ານພໍ່. ແຕ່ກ່ອນຢູ່ບ້ານພໍ່ ອັນນີ້ພໍ່ແມ່ເພິ່ນປະຮ້າງກັນຊີ້ບໍ່? ແລ້ວມາຢູ່ບ້ານເຮົາເອງບາດນີ້. ໂດຍ. ແຕ່ວ່າມີເຮືອນມີຫຍັງບໍ່ຢູ່ພຸ້ນນະ? ເຮືອນກໍມີບໍ່? ບໍ່ມີ ຢູ່ພຸ້ນກໍ ຢູ່ເຮືອນພໍ່ກໍບໍ່ມີ. ເຮືອນເຮັດຢູ່ດິນກະ ຢູ່ພຸ້ນກໍແບບພາກັນຢູ່ແບບ ຢູ່ໄປແບບຊີ້ຄືກັນແມ່ນບໍ່? ຢູ່ພຸ້ນກໍ ກໍພໍເຮັດເຮືອນແຫຼະ ຫຼັງຊັ້ນນີ້ແຫຼະ ແຕ່ວ່າໄຟໄໝ້ ເຂົາຈູດ. ໂອ້ ເຮັດຢູ່ພຸ້ນ ແຕ່ຢູ່ເຮືອນພໍ່ ແຕ່ຢູ່ບ້ານພໍ່ຕະກີ້ ເຮືອນຫຼັງຊ່ຳນີ້. ໂດຍ. ແລະມີຄົນຈູດ. ມີຄົນຈູດ. ໂອ້ ແລ້ວກໍເລີຍອາໄສຢູ່ໄປຄືກັນ ຢູ່ພຸ້ນກະແບບນີ້ແມ່ນບໍ່? ໂດຍ. ໂດຍ ແບບນີ້ນະ. ບໍ່ມີໝ່ອງຢູ່ໝ່ອງພັກເຊົາ ພີ່ນ້ອງເອີຍ ກໍຍ້ອນຄວາມວ່າບໍ່ມີເນາະ. ໂດຍ. ແຕ່ວ່າລູກເພິ່ນນີ້ຫຼາຍຄົນ ຫ້າຄົນທັງໝົດເນາະ ມີລູກຫ້າຄົນ ບໍ່ມີດິນມີດອນ ບໍ່ມີໝ່ອງພັກໝ່ອງເຊົາຂອງຕົວເອງ ຢູ່ຊົນເຊົາໄປຕາມດິນ ແຕ່ວ່າດິນທີ່ເຊົາປັດຈຸບັນນີ້ກໍແມ່ນຕາມທີ່ເຮົາຖາມທາງແມ່ນ້ອງໆເພິ່ນທີ່ເຮົາເຂົ້າມາແຕ່ເມື່ອກ່ອນນະ ກະເປັນດິນເມື່ອວານນີ້ນະ ຈະເປັນດິນຂອງປ້າເນາະ ອາໄສດິນຂອງປ້າຢູ່ ພີ່ນ້ອງເອີຍ ຢູ່ໄປເພິ່ນກະບໍ່ມີເຮືອນມີຊານ. ເປັນຈັ່ງໃດ ເຮົາເກີດມາແລ້ວເຮົາຢູ່ແບບຊີ້ນະ ຢູ່ແບບບໍ່ມີເຮືອນມີຊານ ຢູ່ຊົນເຊົາໄປແບບຊີ້ ຄິດແນວໃດໃນໃຈເຈົ້ານີ້? ເຮົານະ ເຮົາຢາກມີເຮືອນ ມີເຮືອນເປັນຂອງຕົວເອງ ຢາກມີດິນເປັນຂອງຕົວເອງ. ໂອ້ ຢາກມີດິນ ຢາກມີເຮືອນ. ໂດຍ. ຮູ້ສຶກນ້ອຍໃຈຢູ່ບໍ່ ທີ່ແບບວ່າຊົນເຊົາແບບຊີ້ ຕັ້ງໃຈໄວ້ຢູ່ບໍ່ວ່າໃຫຍ່ມາແລ້ວຊິຕັ້ງໃຈຫາເງິນເຮັດຄ້ຳເຮັດເຮືອນ? ຕັ້ງໃຈ. ເພາະວ່ານະ ເຮົາໃຫຍ່ຈັກໜ້ອຍແລ້ວ ເຮົາວ່າຊິໄປທຳງານ. ຄືຄວາມຝັນເຈົ້ານະ ຄືຫຍັງເກາະ? ຢາກມີເຮືອນ. ຢາກມີເຮືອນ ໃຫຍ່ມາແລ້ວຊິໄປຫາເງິນ. ໂດຍ. ໃຫຍ່ມາແລ້ວຊິໄປຫາເງິນມາສ້າງເຮັດເຮືອນເຮັດຊານ. ໂດຍ. ເພື່ອວ່າໄດ້ຢູ່ກັບພໍ່ກັບແມ່ກັບນ້ອງເນາະ. ໂດຍ. ມີແຕ່ຕັ້ງໃຈແທ້ເນາະ ມີແຕ່ວ່າໃຫຍ່ມາແລ້ວກະເປັນຄົນຮູ້ຜູ້ດີ ບໍ່ເຂົ້າໄປຫຍຸ້ງກ່ຽວກັບສິ່ງທີ່ບໍ່ດີເດີ ເດີ. ໂດຍ. ແລະ ພາກັນຕັ້ງອົກຕັ້ງໃຈເຮັດ ອັນຖ້າເຮົາມີວຽກມີຫຍັງເຮັດກະໄປ ຮັບຈ້າງຮັບບາຍຫຍັງກະໄປ ເຮັດຈັ່ງໃດເຮົາບໍ່ມີເນາະ. ໂດຍ. ຫາໄປຫັ້ນແຫຼະພີ່ນ້ອງເອີຍ ຊ່ຳເຮົາໃຫຍ່ກວ່ານີ້ ມີຫຍັງເຮັດກະເຮັດໄປເນາະ. ໂດຍ. ຄືຕອນນີ້ກະຄັນວ່າຊິໄປທຳງານ ກະຄືອາຍຸທາງນ້ອງໆເພິ່ນກະແຕ່ລະຄົນມັນກະຍັງບໍ່ທັນນັ້ນປານໃດນະພີ່ນ້ອງ ຄັນຊິໄປຈາກແມ່ກະ ເຮົາກະຍັງບໍ່ທັນໄດ້ນັ້ນປານໃດເນາະ ພໍ່ແມ່ກະ ຄືແມ່ກະຍັງບໍ່ໃຫ້ໄປນະ ຊ່ຳນີ້ເນາະ. ໂດຍ. ເຮົາກະຫາຮັບຈ້າງບາຍຢູ່ບ້ານເຮົານີ້ແຫຼະກ່ອນ ຖ້າເຮົາໃຫຍ່ກວ່ານີ້ເນາະ ເຮົາໄປເຮົາຕ້ອງໄດ້ແບບ ມັນຢ້ານຫຼາຍ ຢ້ານຫຼາຍແນວພີ່ນ້ອງເອີຍ ກະມີແຕ່ຫາເຮັດວຽກນຳບ້ານເຮົານີ້ແຫຼະກ່ອນເນາະ. ໂດຍ. ແຕ່ເປັນພວກຜ້າຫົ່ມຜ້າແພທີ່ຢູ່ທີ່ນອນນີ້ກະພາກັນຢູ່ແບບຊີ້ເລີຍແມ່ນບໍ່? ກາງຄ່ຳກາງຄືນບໍ່ໄດ້ກາງມຸ້ງບໍ່ຊັ້ນເນາະ? ບໍ່ໄດ້ກາງມຸ້ງບໍ່? ບໍ່ ບໍ່ໄດ້ກາງ ເນາະ ບໍ່ໄດ້ກາງມຸ້ງອີກເລີຍ. ເອົາມາກາງໄວ້ ຍຸງຫຼາຍຂະໜາດເດ້ ເຫັນບໍ່ນີ້? ຖ້າເວົ້ານັ່ງຢູ່ຊີ້ກະຍັງປຸບພັບປຸບພັບປຸບພັບຢູ່. ໂອ້ຍ ພີ່ນ້ອງເອີຍ ແມ່ເພິ່ນກະບໍ່ຢູ່ ມື້ໃດເພິ່ນຊິມາບາດນີ້? ເພິ່ນວ່າສອງ ເພິ່ນວ່າ 2 ທິດ ເພິ່ນ 2 ທິດ. ເພິ່ນຄືມາດົນແທ້ຫຳ? ເມືອດົນ ພໍ່ເຈັບ ພໍ່ເປັນແລ້ວເພິ່ນເມືອພຸ້ນ. ພໍ່ຂອງ ພໍ່ໃໝ່ນີ້ບໍ່? ໂດຍ. ອໍ ກະເລີຍເມືອຢ້ຽມເພິ່ນກ່ອນ. ໂດຍ. ແຕ່ຈຸເຈົ້າກະພາກັນຢູ່ນີ້ບາດນີ້. ໂດຍ. ອໍ ໂທ້ ພີ່ນ້ອງ ພໍ່ຂອງພໍ່ໃໝ່ໂຊ ວ່າແລ້ວກະ ພໍ່ປູ່ບໍ່? ບໍ່ ພໍ່ຂອງ ຂອງທາງນ້ອງເອງເລີຍ. ຂອງທາງແມ່ ພໍ່ຂອງທາງແມ່ບໍ່? ໂດຍ. ໂທ້ ເປັນຈັ່ງໃດແມ່ເມືອກະຢູ່ນີ້ຖ້າເນາະ? ຢູ່ນີ້. ເຄີຍຢູ່ແລ້ວແມ່ນບໍ່? ເຄີຍຢູ່ເຄີຍຫຍັງ? ເຄີຍຢູ່ ເຄີຍຢູ່ຫຼາຍເທື່ອລະ. ອໍ ເພິ່ນແລ້ວເພິ່ນກະເອົາເມືອນຳແຕ່ຜູ້ອັນ ຜູ້ນ້ອຍຫັ້ນເນາະ. ຄືທາງນີ້ກະເຮົາເຄີຍຢູ່ເຄີຍຫຍັງແຫຼະ ເຮົາລຶ້ງແຫຼະເນາະ ເຮົາກະຢູ່ໄດ້. ແຕ່ວ່າເວລາໜຶ້ງເຂົ້າໜຶ້ງນ້ຳ ແຕ່ງຢູ່ແຕ່ງກິນນີ້ກະພາກັນເຮັດກິນເອງ. ເຮົາໜຶ້ງ. ເຈົ້າໜຶ້ງບໍ່? ໂດຍ. ໜຶ້ງໄດ້ ເຮັດເປັນເບິດເນາະ. ເຮັດກິນແມ່ບໍ່ເປັນ ຕົ້ມແຕ່ໝີ່. ຕົ້ມແຕ່ໝີ່ ງ່າຍທີ່ສຸດແລ້ວ ຕົ້ມໝີ່ຕົ້ມໄຂ່ເນາະ. ໂດຍ. ໂອ້ ເປັນຕາອີ່ຕົນທາງລູກນ້ອງເພິ່ນ ພີ່ນ້ອງເອີຍ. ນີ້ຊິໄດ້ເນາະ ກຳລັງພວມຢູ່ພວມກິນພວມໃຫຍ່ ພວມກຳລັງແບບ ຊິເວົ້າຈັ່ງໃດແຫຼະພີ່ນ້ອງເອີຍ ຢາກສະພາບແບບນີ້ກະ ແບບເຮືອນນະ ຫຼັກໆ ອັນນີ້ຄືເຮືອນຢູ່ນະ ຕອນນີ້ນະເນາະ. ແມ່ນ. ດິນດອນຕອນຫຍ້າກະບໍ່ມີແດ່ ໝ່ອງຢູ່ກະຊິໄດ້ຢູ່ໄປ ໝຸ່ນຢູ່ໄປ ແລ້ວກະຈັກມື້ໃດເຮົາຊິໄດ້ມີເຮືອນມີຊານຢູ່ ບັດຄືແມ່ກະ ລາວກະບໍ່ມີ ລາວກະແຫຼະຢູ່ໄປ. ຢູ່ມາແບບຊີ້ນີ້ຈັກດົນນະບໍ່ນີ້ ທີ່ວ່າຍັງມານອນຢູ່ແບບນີ້? ດົນເຕີບລະ ໄດ້ດົນລະ. ດົນລະ ປະມານຈັກເດືອນຈັກປີ? ປີໜຶ່ງສອງປີນີ້ແຫຼະ. ນອນແບບນີ້ນະ? ໂດຍ. ນອນຢູ່ປະມານນີ້ເປັນປີພຸ້ນ. ວ້າ ປີໜຶ່ງສອງປີ. ເພາະວ່າແຕ່ກ່ອນວ່າຍັງວ່າອາໄສຢູ່ບ້ານພໍ່ບໍ່? ໂດຍ. ເພິ່ນກຳລັງປະກັນໄດ້ປີນີ້ບໍ່ ຫຼືວ່າໃດພໍ່ແມ່? ເພິ່ນປະຕັ້ງກັນຕັ້ງແຕ່ປີກາຍນີ້ແຫຼະ. ໂອ້ ກໍຊິແມ່ນໄດ້ຊັ້ນເນາະ. ປະມານປີໜຶ່ງ ທີ່ວ່າພາກັນມາຊົນເຊົາຢູ່ແບບຊີ້ນະ. ຍັງດີແຕ່ວ່າມີຫຼັງຄາອັນໂຕນີ້ເນາະ. ໂດຍ. ບໍ່ໄດ້ຢ້ານບໍ່? ບໍ່ໄດ້ຄິດຢ້ານບໍ່ ນອນຢູ່ແບບ? ບໍ່. ເຮົາລືມເດ້. ມີໄຟຢູ່ບໍ່ລະ? ມີ ພໍໄດ້ສາກໂທລະສັບ. ໄຟນີ້ກໍຊິມີໄຟກໍຍ້ອນວ່າເປັນໂຮງເລື່ອຍເກົ່າເພິ່ນ ພີ່ນ້ອງເອີຍເນາະ. ເປັນໂຮງເລື່ອຍເກົ່າແລ້ວເພິ່ນຍັງດີແຕ່ວ່າເພິ່ນບໍ່ຕັດໄວ້ເນາະ ເພິ່ນກໍຍັງໃຫ້ເຮົາໃຊ້ເນາະ. ນຳໃຊ້ເນາະ. ບາດນີ້ນະ ນອນຢູ່ພຸ້ນນະສອງຄົນ ມີສາມ ບາດນີ້ເນາະ. ເບິ່ງພີ່ນ້ອງເອີຍ ພຸ້ນນະ. ໂອ້ ໂຕ ຜ້າຫົ່ມນີ້ກໍຕຸ້ມນຳກັນບໍ່ນີ້ນະ? ຄົນລະ ໂອ້ ໝູ່ນີ້ຍຸງນະ ພຸບໆໆຢູ່. ອັນນີ້ໄດ້ສາມອັນ ຕັ້ງອັນນີ້ນະ ແມ່ນຫຍັງອັນນີ້ນະ? ນີ້ບ່າວເຫັນມື້ວານນີ້ນະ ໃສ ເອົາອອກເດ້. ຕັ້ງຫຍັງ? ນີ້ ອັນນີ້ແມ່ນຫຍັງອັນນີ້ ເຮັດຫຍັງອັນນີ້? ໝ່ອງນອນບໍ່ ຫຼືວ່າໃດນີ້? ເຂົາເຮັດຫຼິ້ນ. ເຮັດຫຼິ້ນບໍ່? ໂດຍ. ບໍ່ໄດ້ແມ່ນໝ່ອງເທິງນອນບໍ່? ບໍ່. ນຶກວ່າໝ່ອງເທິງນອນ. ໂຕ ພີ່ນ້ອງເອີຍເນາະ ຄັກແນ່ດີດອກ. ເຫັນສະພາບແລ້ວກໍຈັກຊິວ່າແນວໃດ ບໍ່ແຊນກໍໄດ້ ພີ່ນ້ອງເອີຍເນາະ. ກໍມີແຕ່ວ່າໄດ້ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງເນາະ ຄືທາງເຮົາກໍຈັກຊິຊ່ອຍເພິ່ນແນວໃດ ພີ່ນ້ອງເອີຍ. ສິ່ງທີ່ສຳຄັນອີ່ຫຼີກໍຄືຄວາມໃຝ່ຝັນຂອງນ້ອງໆ ເພິ່ນກໍຢາກມີໝ່ອງຢູ່ໝ່ອງເຊົາ ໝ່ອງພັກເຊົາອາໄສຢູ່ ກັບອີກຢ່າງນະ ເພິ່ນຫຼາຍຄົນ ຄັນຊິເວົ້າໄປແລ້ວກໍຫຼາຍຄົນນີ້ ບໍ່ມີໝ່ອງນອນ ໝ່ອງຢູ່ໝ່ອງນອນ ບັດພາກັນມານອນແບບຊີ້ຫັ້ນນະ. ໂດຍ. ວ້າ ບໍ່ຢາກສະພາບພີ່ນ້ອງ ຢູ່ກໍຢູ່ໄປເລື້ອຍໆ ບັດນີ້ບໍ່ຮູ້ວ່າຊິມີເຮືອນມີຊານມື້ໃດບັດນີ້ເນາະ. ໂດຍ. ຢູ່ຊ້ຳແບບຕົວເອງໃຫຍ່ນະ ຖ້າຕົວເອງໃຫຍ່ແລ້ວໄປເຮັດວຽກເຮັດງານໄດ້ແລ້ວໄປຊີ້ນະ. ມີແຕ່ຜູ້ຊາຍເບິດບໍ່? ໂດຍ ມີແຕ່ຜູ້ຊາຍເບິດ ຫ້າຄົນ. ເພິ່ນຢາກໄດ້ແມ່ຍິງ ແລ້ວເພິ່ນນຳແລ້ວບໍ່ໄດ້. ນຳຜູ້ນີ້ກໍວ່າຊິໄດ້ແມ່ຍິງ ກັບນຳຜູ້ນ້ອຍ ແລ້ວໄດ້ຜູ້ຊາຍເບິດເລີຍ. ໂດຍ. ໂທ້ ພີ່ນ້ອງເອີຍ ຍຸງຫຼາຍເນາະ. ມື້ນີ້ພາກັນກິນເຂົ້າແລງແລ້ວແຫຼະມື້ນີ້? ກິນແລ້ວແຫຼະ. ມື້ອື່ນນີ້ຊິພາກັນໄປໃສມື້ອື່ນນີ້? ໄປຮັບຈ້າງ. ມື້ອື່ນຊິພາກັນໄປຮັບຈ້າງ. ໂດຍ. ຮັບຈ້າງດຳນາບໍ່? ໂອ້ ເພິ່ນຈ້າງວັນເທົ່າໃດເກາະຢູ່ພີ້ນະ? 150,000. 150,000 ເອົາ ວັນລະ 150,000 ພຸ້ນໃດເນາະ. ວັນລະ 150,000 ຖືວ່າອັນນັ້ນຢູ່ໄດ໋ພີ່ນ້ອງເອີຍເນາະ. ຄົນລະ 150,000 ເນາະ ແມ່ນບໍ່? ຈ້າງວັນລະ 150,000 ເຮົາກໍໄປຮັບຈ້າງໄປ ພໍໄດ້ເງິນຊື້ກິນເນາະ. ໂດຍ. ຊື້ຢູ່ຊື້ກິນໄປແຕ່ລະມື້ເພິ່ນກໍໄດ້ພີ່ນ້ອງເອີຍ. ມື້ວານນີ້ບ່າວກໍເຂົ້າມາຢູ່ມື້ວານນີ້ ແຕ່ວ່າພໍ້ແຕ່ແມ່ເຈົ້າວານນີ້ ກັບນ້ອງຜູ້ນ້ອຍເນາະ ກັບນ້ອງຜູ້ນ້ອຍຫັ້ນ. ທຸກເຈົ້າພາກັນໄປດຳນາບໍ່ມື້ວານນີ້? ໂດຍ. ຄ່ຳແຕ່ບໍ່ພວກເຈົ້າມາວານ? 4 ໂມງເຄິ່ງ. 4 ໂມງເຄິ່ງ. 4 ໂມງເຄິ່ງ. ໂອ້ ສະພາບການເປັນຢູ່ຂອງນ້ອງໆເພິ່ນກໍປະມານນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ມື້ນີ້ກໍໄດ້ພາກັນ ພໍດີມາຕັດຜົມພີ່ນ້ອງ ກໍໄດ້ແວະມາເລີຍ ຍັງຄາຍຢູ່ຕອນນີ້ກໍໄດ້. ເລີ່ມຄາຍດີບໍ່? ຄາຍດີເດ້. ເອົາ ກໍບໍ່ມີຫຍັງຫຼາຍເດ້ມື້ນີ້ເດ້ ທາງບ່າວກໍພາກັນມາຢ້ຽມມາຢາມເດີ. ໂດຍ. ມີແຕ່ຊິເອົາ ບໍ່ໄດ້ຊື້ຫຍັງມາຕ້ອນໄດ໋ພີ່ນ້ອງເອີຍເນາະ ເຮົາບໍ່ໄດ້ຊື້ຫຍັງມາຕ້ອນເພິ່ນ. ດຽວຊິເອົາເງິນນີ້ໃຫ້ ພາກັນໄປຊື້ສູ່ກັນກິນເດີຫຳເດີ. ບໍ່ໄດ້ຊື້ຫຍັງນະພີ່ນ້ອງ ບໍ່ໄດ້ຊື້ຫຍັງມາຝາກມາຕ້ອນເພິ່ນ. ດຽວຊິເຫັນແລ້ວກໍເປັນຕາສົງສານນ້ອງເພິ່ນພີ່ນ້ອງເອີຍ. ຖ້າວ່າຊິເອົາເງິນໃຫ້ເດີ 150,000 ເດີ ພາກັນໄປຊື້ກິນເດີ ຢາກຫຍັງກໍພາກັນໄປຊື້ເອົາເດີ. ຊື້ຄົງຊື້ໄຂ່ກໍໄດ້ມາໄວ້ພໍສູ່ກັນກິນເດີ. ໂດຍ. ຕົ້ມມາທອດມາຫຍັງກິນເນາະ. ແມ່ນ ທາງນ້ອງເພິ່ນກໍຫຼາຍ ຢູ່ກັນຫຼາຍຄົນພີ່ນ້ອງ ສີ່ຄົນເນາະ. ເອົາໄປຊື້ໄຂ່ຊື້ຫຍັງມາໄວ້ກິນເດີ ຕົ້ມກິນເດີຫຳເດີ. ໂດຍ. ເອົາ ໃຫ້ຜູ້ນີ້ເກັບໄວ້ເດີຫຳເດີ ມີຫຍັງກໍຊື້ສູ່ກັນກິນເດີ. ພີ່ນ້ອງເອີຍ ທາງບ່າວກໍມີບໍ່ຫຼາຍ ພໍໄດ້ອັນ ເອົາໃຫ້ຊື້ສູ່ກັນກິນ ອ້າຍນ້ອງກັນ ພີ່ນ້ອງ ມີຫຍັງກໍຊື້ແບ່ງສູ່ກັນກິນເດີ. ໂດຍ. ກິນນຳກັນ ພີ່ນ້ອງເອີຍ ຮັກແພງກັນເດີ. ພີ່ນ້ອງເອີຍ ໂອ້ ເນາະ ເຮັດແນວກໍໄດ້ ພາກັນຢູ່ກັນນອນຢູ່ນີ້ເພິ່ນກໍໄດ້. ສະພາບເນາະ ໝ່ອງຢູ່ໝ່ອງເຊົາ ໂອ້ຍ ຍຸງຫຼາຍເດ້ ຄ່ຳມາແຮ່ງຍຸງຫຼາຍເນາະ. ແມ່ນ ຍຸງຫຼາຍ. ກາງມຸ້ງບໍ່? ນອນກັນນີ້ໄດ້ ຈະຫັນຫົວໄປທາງໃດ? ລອງນອນໃຫ້ເບິ່ງດູ. ນອນໄປທາງພີ້. ເອີ ນອນ ລອງນອນເບິ່ງດູ. ນອນໄປຊີ້ບໍ່? ເອີ ລອງນອນໃຫ້ປ້າເບິ່ງດູ. ພາກັນນອນນີ້ໄດ້ ສະຫຼອຍຢູ່ບໍ່? ກັນນີ້ໄດ້ນະ. ເອົານອນໄປຊີ້. ເອົານອນໄປຢູ່ທາງນີ້ບໍ່? ເອີ ມັນຈັ່ງຊິຜິດກັນເດ້ ຖ້າເຮົານອນຊີ້ບັດມັນບໍ່ຜິດບາດນີ້. ພີ່ນ້ອງເອີຍ ພາກັນນອນກັນຢູ່ນີ້. ຜູ້ນີ້ກໍເປັນຝາແຝດກັນເນາະ. ເອີ ແຕ່ວ່າຜົມສັ້ນກໍຈັກວ່າຊິຄືກັນຢູ່ຈັກເນາະ ຜູ້ນີ້ກໍຜົມຍາວຊື່. ຈົນເພິ່ນກໍໄດ້ລູກແຝດເອົາໄວ້ກັນເນາະ. ໂດຍ ແຕ່ພໍຍັງຫຼາຍຄົນ. ແມ່ນ. ເອີ ມາ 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 ສະດີ ຂອບໃຈຫຼາຍໆ. ຍຸງກໍຫຼາຍເດ້ພີ່ນ້ອງເອີຍເນາະ. ໂອ້ຍ ຍຸງຊຸມຂະໜາດເນາະ. ເອົາ ມີແຕ່ວ່າແນວນັ້ນເດີຫຳເດີ. ໂດຍ ທາງອັນອ້າຍກໍຊິພາກັນກັບກ່ອນບາດນີ້ ກໍບໍ່ມີຫຍັງຫຼາຍເນາະ. ກະ ໂດຍ ເຮົາມາມື້ນີ້ກະຍັງບໍ່ທັນໄດ້ມີຫຍັງມາຊ່ອຍເພິ່ນ ພີ່ນ້ອງ. ກະມາຖາມໄຖ່ ຖາມຂ່າວຖາມຄາວ ເພາະວ່າເມື່ອວານນີ້ບ່າວແສນເຂົ້າມານະ ບໍ່ເຫັນທາງນ້ອງໆເພິ່ນ ເຫັນພໍ້ແຕ່ແມ່ເພິ່ນ ແຕ່ວ່າແມ່ເພິ່ນກໍບໍ່ຢູ່ມື້ນີ້ກໍໄດ້ເນາະ. ເມື່ອວານນີ້ກໍໄດ້ອັນເຂົ້າກັບອັນປາກະປ໋ອງ ຊຸດຫຍັງກັບມາມ່ານີ້ມາຕ້ອນເພິ່ນວານນີ້ກະ. ໂດຍ ມື້ນີ້ກໍມີເງິນໃຫ້ເພິ່ນ ໃຫ້ທາງນ້ອງເພິ່ນພໍໄດ້ຊື້ໄຂ່ ພໍໄດ້ຊື້ໄຂ່ຊື້ຫຍັງ ຊື້ມາສູ່ກັນກິນ. ແມ່ກໍບໍ່ຢູ່ອີກ 2 ອາທິດພຸ້ນ ເພິ່ນຈັ່ງຊິມາເນາະ. 2 ອາທິດ. ໂອ້ ໂດຍ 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 ເອົາ ພາກັນສູ້ໆນຳເດີ. ໂດຍ ໂດຍ ພີ່ນ້ອງເອີຍ. ເອົາເນາະ ຖ້າວ່າທາງທ່ານໃດເນາະ ທີ່ວ່າຄິດເຫັນ ຫຼືວ່າພິຈາລະນາເບິ່ງນຳກັນ ພີ່ນ້ອງເອີຍເນາະ ຄອບຄົວນີ້ທີ່ວ່າເຮົາເຂົ້າມາເມື່ອວານນີ້ ຖ້າວ່າທ່ານໃດຢາກຊົດຢາກຊ່ອຍ ຢາກໃຫ້ທາງບ່າວແສນທີມງານເນາະ ເບິດສູ່ຜູ້ສູ່ຄົນແຫຼະ ເປັນສະພານບຸນ ຊ່ອຍໝ່ອງຢູ່ໝ່ອງເຊົາ ພໍເພິ່ນໄດ້ພັກໄດ້ນອນ ພໍໄດ້ມີໝ່ອງຢູ່ ແລ້ວກະເລື່ອງລະດັບແລກກໍແມ່ນທີ່ຂອງຕົວເອງຫັ້ນແຫຼະກ່ອນເນາະ. ກ່ອນຊິເຮັດຊິສ້າງຫຍັງກະຕ້ອງມີທີ່ເປັນຂອງຕົວເອງສາກ່ອນ ແລ້ວຈັ່ງຕໍ່ໄປກໍແມ່ນເລື່ອງໝ່ອງຢູ່ໝ່ອງເຊົາ ພີ່ນ້ອງເນາະ. ໂດຍ. ອັນນີ້ຄືຊີວິດຈິງເດ້ພີ່ນ້ອງເອີຍເນາະ ບໍ່ໄດ້ແມ່ນຄອນເທັນ ບໍ່ໄດ້ແມ່ນວ່າເຮັດເອົາ ອັນນີ້ຄືຊີວິດຈິງໆ ພີ່ນ້ອງເອີຍ. ເພິ່ນພາກັນຢູ່ແບບນີ້ອີ່ຫຼີ ທາງນ້ອງໆເພິ່ນນະເນາະ. ແຕ່ວ່າເຮົາກໍຈັກຊິບັນຍາຍແນວໃດໃຫ້ພໍ່ແມ່ເຫັນພາບວ່າ ເອີ ເພິ່ນຢູ່ນີ້ອີ່ຫຼີນະ ແຕ່ວ່າກໍຢູ່ນີ້ແຫຼະ ພີ່ນ້ອງ ກໍຊິເວົ້າໄດ້ກໍໄດ້ ເອີ ເນາະ. ເອີ ຄືທາງນອກເພິ່ນກໍນອນພັກຢູ່ນີ້ເດ້ ນອນພັກຢູ່ນີ້. ໂອ້ຍ ພີ່ນ້ອງເອີຍ ໄປຊະ ດຽວທາງບ່າວແສນຈະຈົບຄລິບໄວ້ກ່ອນ. ຈັ່ງໃດກໍຝາກພີ່ຝາກນ້ອງພິຈາລະນາເບິ່ງນຳກັນເດີພີ່ນ້ອງເດີເນາະ. ສະບາຍດີ.